ສະບາຍດີ ນີ້ແມ່ນຄລິບມາຮອດສວນເຈົ້າອະນຸວົງແລ້ວ ເຈົ້າອະນຸວົງຢືນສະຫງ່າຢູ່ ເດມືໄປຫາຂົວ ໄປຫາຝັ່ງໄທພຸ້ນ. ປົກກະຕິນີ້ລົດແຖວນີ້ຫຼາຍ ເພິ່ນມາໄຫວ້ພະເພິ່ນຫຼາຍ. ມື້ນີ້ແມ່ນມື້ບຸນຊ່ວງເຮືອນະ ມື້ນີ້ກໍບໍ່ມີຜູ້ມີຫຍັງເດ້ ເຮັດຫຍັງບໍ່ໄດ້ ເພາະວ່າຍ້ອນໂຄວິດ. ມາ ຊິພາລົງໄປເບິ່ງຫາປາຢູ່ລຸ່ມເດີ. ສັນຍາວ່າຊິພາລົງໄປ ມື້ນີ້ມັນບໍ່ທັນເວລາຊິລົງໄປ. ປູກດອກໄມ້ງາມຫຼາຍທາງລົງນີ້ ໂອ້. ນີ້ຄືບ່ອນຫຼິ້ນເດັກນ້ອຍ ບ່ອນຫຼິ້ນຂອງເດັກນ້ອຍ ແຕ່ມັນເປັນຮ້າງແລ້ວ ເພາະເພິ່ນໂຄວິດມາແລ້ວກໍບໍ່ມີໃຜມາຫຼິ້ນ. ນີ້ເປັນບ່ອນຈອດລົດເນາະ ລົດຈັກ ລົດຫຍັງໄປ. ຄົນລົງມາຫຼິ້ນທຳມະດາ. ເຈົ້າຂອງ ເຈົ້າອະນຸວົງ ແນມມາຊີ້ມືຝັ່ງໄທ ໂອ້ ຄັກຫຼາຍ ໃຫຍ່ຫຼາຍພຸ້ນນະ ບັກໃຫຍ່ນະ. ໂອ້ ເປັນບໍລິສັດເດ້ນີ້ ມີຂໍ້ຫ້າມ ຫ້າມຄົນເຂົ້າໄປ ມີຄົນນັ່ງຍາມ ເຂົາມີປະຕູເຂົາເລີຍ. ແຕ່ວ່າຊ່ວງໂຄວິດເພິ່ນຊິບໍ່ໃຫ້ແລ້ວ. ໂອ້ໂຫ ເພິ່ນຫວ່ານແຫນີ້. ໂອ້ ງາມຫຼາຍຕາເວັນ ໃກ້ຊິຕົກດິນ. ບໍ່ມີຄົນຫາປາຫຼາຍເນາະ ມີຫາໜ້ອຍດຽວ. ຂີ່ລົດຈຳໂບ້ມາຫາ. ນີ້ຫວາ. ໂອ້ ໃສ່ມອງ. ໂອ້ ໃສ່ມອງຊິໄດ້ຢູ່ຕິນີ້ ເພາະວ່ານ້ຳມັນໄຫຼເຂົ້າມານຳເກົ່າເນາະ. ໃສ່ມອງ ໂອ້ ມີບ່ອນຕຶກເບັດ ຕຶກຄັນ. ໂອ້ ເພິ່ນຫາເຮືອ ຫາປາແບບນີ້ເນາະ ປົກກະຕິເພິ່ນຫາເຈົ້ານະ. ນ້ຳບໍ່ເລິກປານໃດເນາະ. ໂອ້ ຕາຍ. ຂາຍຜັກຂາຍໝີ່ເນາະ. ໂອ້ ປານ້ອຍ ຂາຍໂລຈັ່ງໃດນີ້? ປານ້ອຍນີ້ ປານ້ອຍລະ 40. ປາໃຫຍ່ເດ? ປາໃຫຍ່ 50 ປາໜັງລະ 70. ໂອ້ ບໍ່ມີປາ ຄັນບໍ່ໄດ້ເອົາເງິນມາ ຍ່າງ ມື້ອື່ນຊິມາ ປາທຳມະຊາດ ປາຕຶກສະດຸ້ງ. ເອີ ມື້ອື່ນຊິລົງມາເບິ່ງກະຊະ ມື້ອື່ນຊິລົງມາ. ໂອ້ ຂອບໃຈເດີ ຂອບໃຈເດີ. ເຂົາປູກຫຍັງນະ? ບໍ່ຮູ້ເດ້. ຄືວ່າພິລຶກແທ້ເວີຍ. ໂອ້ ປູກໝາກຖົ່ວດິນ ເຖີ ໂອ້ ສົງໄສປູກສົ່ງໃຫ້ຈີນເດ້ນີ້ ເພາະວ່າຈີນມາຮັບຊື້ເນາະ. ເຖີ ພິລຶກເລີຍ ຫົວດີຫຼາຍນີ້ ສຳປະທານ ດິນເພິ່ນບໍ່ຕ້ອງໃສ່ຝຸ່ນແລ້ວ ດິນເພິ່ນ ດິນນຳຂອງ ສຸດຍອດ. ໄດ້ບໍ່ເດ້ເນາະ ຄືເຫັນ. ເບິ່ງທາງຝັ່ງ ທາງເບື້ອງນີ້ ເຂົ້າໄປທາງວຽງຈັນ ງາມສົມຄວນຢູ່ເນາະ. ໂອ້ ໃຫຍ່ສົມຄວນນີ້. ໂອ້ ເຂົາເລາະເຮັດຈັ່ງໃດ. ເນາະ ຊິໄດ້ພາກັບກ່ອນເດີບາດນີ້ເດີ ກັບແລ້ວ ເພາະວ່າມັນບໍ່ມີຫຍັງແລ້ວນີ້ ບໍ່ມີຫຍັງທີ່ໜ້າສົນໃຈແລ້ວເນາະ. ນີ້ນະ ຕຶກສະດຸ້ງ ສະດຸ້ງໃຫຍ່ ເອີ້ນໂຕ່ງບໍ ບາງຄົນເອີ້ນໂຕ່ງ ເອີ້ນສະດຸ້ງໃຫຍ່. ຊິໄດ້ປະຢູ່ເດ້ ອັນນີ້ກໍໄດ້ຢູ່ເນາະ. ໄດ້ທຸກວິທີທາງເນາະ. ຄົນຍ່າງເລາະ ເລາະລົງມາ ເລາະນີ້. ໂອ້ ມາຮອດຈຸດນີ້ຄິດວ່າຊິມີໄວລຸ້ນ ຢູ່ຈຸດນີ້ແມ່ນຈຸດໄວລຸ້ນມາຫຼິ້ນສະເກັດບອດກັນເນາະ ແຕ່ມາມັນບໍ່ເຫັນໃຜ ມັນຄ່ຳໂພດບໍ ຈັ່ງໃດ ເຫຼືອແຕ່ເພິ່ນຍ່າງໄປຍ່າງມາຢູ່. ເຂົານິຍົມມາຫຼິ້ນສະເກັດບອດຢູ່ບ່ອນນີ້ ແຕ່ມັນບໍ່ມີຄົນເດ້. ມີຄົນຫັດກາຍສ່ວນຫຼາຍ. ເຫຼືອແຕ່ໄວລຸ້ນຍ່າງໄປຍ່າງມາຢູ່ນີ້ເນາະ ຄືວ່າເຂົາຊິຫຼິ້ນສະເກັດບອດ. ມັນຈຸດທີ່ວ່າຝຶກຫຼິ້ນສະເກັດບອດຢູ່ນີ້ ຝຶກນຳມືໃໝ່ ພວກມືໃໝ່ ບໍ່ແມ່ນມືອາຊີບໃດ໋. ເພິ່ນເຮັດເປັນຈຸດຫຍັງບໍ່ຈັກ ສົງໄສມີບ່ອນຈອດລົດ ແຕ່ວ່າຊ່ວງໂຄວິດບໍ່ມີຫຍັງ ເຂົາກໍເລີຍມາເປັນບ່ອນຫຼິ້ນກິລາ ບ່ອນຮ່າງກາຍເຂົາ ບ່ອນຝຶກຫຼິ້ນສະເກັດບອດ. ເດ້ ມີມອນຜູ້ໜຶ່ງເດ້ ເອົາມາແກ່ສະເກັດບອດຢູ່ ມັນເຫຼືອແຕ່ເທົ່ານີ້ແຫຼະ ເຂົາເມືອໝົດແລ້ວຕິສ່ວນໃຫຍ່. ເອົາ ມາຮອດນີ້ກໍຊິໄດ້ປິດຄລິບພຽງເທົ່ານີ້ເດີ. ຂໍຂອບໃຈທີ່ວ່າເບິ່ງຊົມຊ່ອງເຄີຍ Channel ຊ່ອງນ້ອຍໆ ຝາກກົດຕິດຕາມ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີ. ຂໍຂອບໃຈ ບາຍບາຍ ພົບກັນຄລິບໜ້າ.